ເຂົ້າເຕັມຫວດເລີຍພີ່ນ້ອງເອີຍ. ເຮົາໜຶ້ງໃສ່ຫວດ ບໍ່ໄດ້ໜຶ້ງໃສ່ໝ້ວຍເດີພີ່ນ້ອງເດີ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຊືອງບ້ານນາອີກແລ້ວພີ່ນ້ອງ. ມາພົບມາພໍ້ແຕ່ເຊົ້າໆ ພີ່ນ້ອງເອີຍ. ຕອນນີ້ກຳລັງໜຶ້ງເຂົ້າພໍ່ພີ່ນ້ອງ ກຳລັງໜຶ້ງເຂົ້າເດີພີ່ນ້ອງເດີ. 5 ໂມງເຊົ້າແລ້ວພີ່ນ້ອງ. ຫຼາຍຄົນຫຼາຍຄອບຄົວອາດຈະລຸກຢູ່ປະມານ 5 ໂມງເຊົ້ານີ້ພີ່ນ້ອງ. ບາງຄົນອາດຈະຍັງນອນ. Ayak nai ke tengah tuong ayak nai. Abai tema tebek ni ha keตื่ນແຕ່ນອນນີ້. ຜູ້ເອື້ອຍນີ້ ນີ້ເດ້ ເບິ່ງຜູ້ນ້ອງຫຼ້ານີ້ ນີ້ນ້ອງຫຼ້າລ້າງຖ້ວຍລ້າງຈານດຸແຕ່ເຊົ້າເລີຍ ແຕ່ 5 ໂມງຕື່ນແລ້ວ. ເອົາ ລ້າງ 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 ລ້າງຕໍ່ ລ້າງຕໍ່. ເອີ ເດ້ ລ້າງຕໍ່ ເຫັນບໍ່? ຕອນນີ້ກຳລັງຊ່ວຍເຂົ້າພີ່ນ້ອງເອີຍ ລ້າງຖ້ວຍລ້າງຈານແລ້ວ ແລ້ວກຳລັງຊ່ວຍເຂົ້າ. ເອົາ ເອົາ ປ້ອນເລີຍ ປ້ອນ ປ້ອນ ເຮຍເຈີ. ເຫັນບໍ່? ນ້ຳກໍອອກບໍ່ຫຼາຍ ນ້ຳນະ ເບິ່ງນະ ຈຸລຸຍ ຈຸລຸຍ ຈຸລຸຍຢູ່. ບໍ່ແຫ້ງເດ້ ຄືຊິເຕັມກະຕຸກນີ້. ຕົວນັ້ນຮັບ 5 ລິດນີ້. ໂອ້ຍ ຕັກນ້ຳບໍ່? ເຈ້ດາວ ອ້າຍ ເຈ້ດາວບໍ່? ໂອ້ ຕັກນ້ຳໄດ້ເພິ່ນໄດ໋ ເບິ່ງນະ ດຸແຕ່ເຊົ້າອີ່ຫຼີພີ່ນ້ອງເອີຍ. ນີ້ພີ່ນ້ອງ. ມາ ສະບາຍດີ FC ໝົດຄູ່ສູ່ຄົນ ມາກິນເຂົ້ານຳກັນເດີ. ມື້ນີ້ບໍ່ມີຫຍັງພີ່ນ້ອງ ມີແຕ່ໜໍ່ໄມ້ຕົ້ມ ໜໍ່ໄມ້ຟຸງພີ່ນ້ອງ ໜໍ່ໄມ້ຟຸງເດີນີ້ເດີ. ແລ້ວກະປົ່ນປາພີ່ນ້ອງ ປົ່ນປາມື້ເຊົ້ານີ້ ພະຍາຍາມມອງແຕ່ເຊົ້າໆ ພີ່ນ້ອງ ຫາກະໄດ້ສອງໂຕຊື່ໆ ແລ້ວກະປົ່ນເອົາ. ອັນນີ້ແມ່ນຜັກກູດເດີພີ່ນ້ອງເດີ. ອາຫານບ້ານເຮົາກະປະມານນີ້ແຫຼະພີ່ນ້ອງ. ມາເດີ ມາເດີ FC ມາກິນເຂົ້າແຕ່ເຊົ້າໆ ມື້ນີ້. ພີ່ນ້ອງ ແຊບພີ່ນ້ອງ ແຊບ.